ຮ້ານພິດຊາເຕົາຟືນເປີດໃໝ່ຢູ່ຜາຂາວ ແຖວເດີ່ນເຕະບານ VKS. ພິດຊາເຕົາຟືນເຮັດສົດໃໝ່ທຸກອັນ, ມີອາຫານຕາມສັ່ງອີກຫຼາກຫຼາຍເມນູ. ຮ້ານເພິ່ນເປີດຕັ້ງແຕ່ 7 ໂມງເຊົ້າຮອດ 9 ໂມງແລງເລີຍ. ແລະນີ້ຄື ຜົວ ຜົວກູໄປໃສ? ຜົວ ຜົວ. ເອົາ ມີຫຍັງມາດາມ? ຜົວກູເດ້ ຊວນຜົວກູບໍ່? ຜົວກູເດ້ ລະຢູ່ນອກ. ເອີ້ນລາວຂຶ້ນລົດໄປ ໄປ. ຜົວ ອາການແມ່ພຸງກຳເລີບແລ້ວ. ຜົວເອີຍ ຢູ່ໃສນະ ອາອູມ? ຜົວກູຢູ່ໃສ? ໄປຊອກແມ້. ໄປເອີ້ນມາ ໄປລາກມາໄວ. ຜົວ ອາອູມ ອ້າວ ໄປ ມາດາມກ້ອຍເອີ້ນ. ຄືເຮັດນັ່ງຊື່ໆຢູ່ ກູເອີ້ນບັກແຮງໆ ມຶງບໍ່ໄດ້ຍິນບໍ່? ໂອ້ຍ ຕັດຄລິບຢູ່ເນາະ ສຽງບັກແຮງເນາະ. ໄປ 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 ໄປໃສລະ? ໄປກິນອັນນີ້ ອັນນີ້ ນຳທາງໄປເລີຍ GPS ຕາມທີ່ເຂົາບອກນັ້ນລະ ໄປເລີຍ. ເອົາ ກູເລື່ອນເຫັນແລ້ວ ກູຢາກແລ້ວ ກູກໍຕ້ອງໄດ້ກິນ. ຫາກໍກິນເຂົ້າບໍ່ແມ່ນບໍ່? ແມ່ນ ແຕ່ຢາກອີກ. ໂອ້ຍ ເວນກຳ. ຂັບລົດໄປທາງຫຼັງເດີ ໄອ້ມີເດີ. ເຈົ້າຊິໄປທາງໜ້າ ມັນຊິບໍ່ຮອດເດ້. ໜ້າແມ່ປຸງຈັ່ງໃດສິວຄືບໍ່ມີ? ໜ້າແມ່ປຸງຈັ່ງໃດຄືໃສແທ້? ຝ້າກໍບໍ່ມີ ໜ້າກໍບໍ່ບາງອີກ. ໂອ້ຍ ເປັນຄຳຖາມທີ່ຫຼາຍຄົນຖາມແຮງ. ກ້ອຍບອກແລ້ວ ຜູ້ໃດຢາກມີໜ້າໃສເດີ ຕ້ອງໃຊ້ເຊັດໜ້າໃສມາດາມກ້ອຍນະ. ອັນດັບແລກລ້າງສະບູກີວີກ່ອນ. ລ້າງໜ້າສະອາດ ສິວບໍ່ເກີດ ຝ້າບໍ່ຂຶ້ນ. ໂຕນີ້ນະ ບໍ່ແມ່ນສະບູແບບທົ່ວໆໄປເດີ ແຕ່ເປັນສະບູທີ່ເນັ້ນເລີຍ ລົດສິວ ລົດຝ້າ ລົດກະເນາະ ແລະ ບຳລຸງເຊຣຳ. ເຊຣຳຈະຍົກກະຊັບຮູຂຸມຂົນ ລົດລອຍດຳ ລອຍແດງ ລົດຝ້າ ລົດກະໄດ້ໂຄດດີ ຈະບໍ່ເຮັດໃຫ້ໜ້າບາງ. ບາງຄົນໜ້າບາງ ໜ້າແຫກຈັ່ງຊີ້ນະ ໃຊ້ໂລດເດີ ເຊຣຳມາດາມກ້ອຍ. ໂອເຄ ກັນແດດນຽນໄດ້ທຸກສະພາບຜິວ ເປັນກັນແດດ ກັນນ້ຳ ຄຸມມັນ ກັນເຫື່ອ ບໍ່ເປັນສິວອຸດຕັນ ບໍ່ເປັນຄຣາບລະຫວ່າງວັນ. ຕົບດ້ວຍໂອເຄແປ້ງ. ໂອເຄແປ້ງບອກເລີຍວ່າແຫ້ງຕົບແຫ້ງນຽນ. ຕົບແລ້ວປົກປິດລອຍດຳລອຍແດງ ປົກປິດຫຼຸມສິວ ຄຸມສິວ ປົກປິດຝ້າກະ ປົກປິດຈຸດດ່າງດຳ 01 ຜິວຂາວ 02 ຜິວສີແທນ. ຄືທາແລ້ວມັນຄັກອີ່ຫຼີເດ້ທຸກຄົນ. ນີ້ເບິ່ງໜ້ານີ້ ນຽນຈັ່ງຊີ້ເລີຍ ສິວບໍ່ມີຈັກເມັດເດີທຸກຄົນເດີ. ຂີ່ມານຳຕາມໂລເຄຊັນທຸກຄົນ ເປັນຄັ້ງແລກເດ້ທີ່ຈະມາກິນພິດຊາເຕົາຟືນ. ວ້າຍ ຕື່ນເຕັ້ນ. ມາຮອດໜ້າຮ້ານແລ້ວ. ໄປ ກຽມເຂົ້າໄປເບິ່ງວ່າເພິ່ນເຮັດດ້ວຍເຕົາຟືນແທ້ບໍ່. ໄປ ເອົາສອງຢ່າງເດີ ພິດຊາໜ້າແຮມແບບຮາວາອຽນ ກັບພິດຊາໄສ້ກອກລວມ ເອົາສອງອັນ. ມາ ຊິມາໃຫ້ເບິ່ງຂັ້ນຕອນຂອງການເຮັດພິດຊາເຕົາຟືນທຸກຄົນ. ມາ ເປັນຄັ້ງແລກທີ່ໄດ້ເຫັນແບບສົດໆເລີຍ ເຫັນວິທີເຂົາເຮັດ ເປັນຄັ້ງແລກເລີຍ. ນີ້ນະ ມີແຕ່ຜູ້ຫຼໍ່ໆນີ້ເດ້. ຊິກິນພິດຊາ ຫຼືຊິເບິ່ງຜູ້ບ່າວກໍແລ້ວແຕ່ເດີພີ່ນ້ອງເດີ. ນີ້ ຈັ່ງຊີ້ເລີຍໂລດເດ້. ນີ້ ເລີ່ມແຕ່ງໜ້າ ເລີ່ມແຕ່ງໜ້າ. ເປັນຈັ່ງໃດສອງຄົນນີ້ ນ້ຳລາຍຍ້ອຍລະຕິ? ຖ້າກິນນ້ຳລາຍຍ້ອຍລະ. ນີ້ ເປັນຄັ້ງແລກທີ່ເຫັນກໍ ເລີ່ມເຫັນໜ້າເຫັນຕາຂອງພິດຊາມາແລ້ວເດີທຸກຄົນເດີ. ນີ້ເດີ ນີ້ ນີ້ ແລ້ວເດີ ກຽມຈະເຂົ້າອົບແລ້ວເດີ. ນີ້ ເພິ່ນກໍຈະເຮັດການແບບເຊັດອະນາໄມເຕົາອົບກ່ອນເນາະ. ນີ້ ຂັ້ນຕອນທຸກຂັ້ນຕອນເຮົາສາມາດເບິ່ງໄດ້ແບບນີ້ເລີຍ. ວ້າວ ມິນຕາ ມິນຕາ ນີ້ໆໆ ຈະເຂົ້າອົບແລ້ວ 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 ຈະເຂົ້າເຕົາອົບແລ້ວ ເຂົ້າເຕົາອົບແລ້ວຈ້າ. ເຂົ້າເຕົາອົບອີກອັນທີສອງ. ໂອ້ ອອກມາແລ້ວ ອອກມາແລ້ວ. ວ້າວ ນີ້ອົບດ້ວຍເຕົາຟືນແບບນີ້ເລີຍ. ວ້າວ ຕອນນີ້ນ້ຳລົງສະແຫງ. ເອີຍ ເຄີຍເຫັນບໍ່ສູ? ອຸ້ຍ ຕື່ນເຕັ້ນ ບໍ່ເຄີຍ. ໄປ ບັດນີ້ນະ ນີ້ເພິ່ນຊິຕັດກ່ອນເດີ. ນີ້ເບິ່ງເດີ ເຊາະ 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 ເຊາະ. ໂອ້ ແບບນີ້ເລີຍ. ຕື່ນເຕັ້ນ. ມິນຕາເປັນຫຍັງ? ຕື່ນເຕັ້ນ ຕອນນີ້ນາງມິນຕາຕື່ນເຕັ້ນ. ມາແລ້ວ ວ້າວ. ໂອ້ ໄດ້ກຽມອີກ ໂອ້ ກິນເຫຼົ້າກຽມກັນແລ້ວ. ວາງໄດ້ເລີຍ. ໂອ້ ວ້າວ ເລີດ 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 ເລີດ. ພິດຊາເຕົາຖ່ານໄດ້ແລ້ວ. ໂອ້ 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 ວ້າວ. ກ່ອນຈະມາກິນພິດຊາ ທຸກຄົນຕາມຫາຜູ້ຍິງກ່ອນເດີ. ຜູ້ຍິງທີ່ມີປີ ຜູ້ຍິງທີ່ມີມົດລູກ ຢ່າງເຊັ່ນ ປີເມັນ ປີເນົ່າ ປີຄັນ ປີຕໍ່ຄໍ ຕໍ່ຄໍຊຳເຮື້ອເຮື້ອຣັງ ກາງເກງເນົ່າ ກາງເກງປຽກ ແລະທີ່ສຳຄັນປ່ຽນຜູ້ຕະຫຼອດ ຊ່ວງລ່າງພັງ ຊ່ວງລ່າງຮ້າວ ຊ່ວງລ່າງເນົ່າ ຊ່ວງລ່າງບໍ່ແໜ້ນ ຈັ່ງຊີ້ນະ. ເພ ພາະສະນັ້ນກິນໂຕນີ້ສອງແຄັບກ່ອນນອນ. ບາງຄົນແຕ່ງງານຫຼາຍປີບໍ່ມີເບບີເດ້ ເພາະຊ່ວງລ່າງພັງພີ່ນ້ອງ ໃຊ້ງານຫຼາຍຈັ່ງຊີ້ຫັ້ນນະ. ແລ້ວກໍລ້າງລາສັນຮອຍ ອັນນີ້ຂ້າເຊື້ອລາ ຜູ້ຍິງ ຜູ້ຊາຍ ຜູ້ນ້ອຍ ຜູ້ເຖົ້າ ແມ່ຖືພາລ້າງໄດ້ ລ້າງແລ້ວຫອມ. ຜູ້ໃດທີ່ກ່ອນທີ່ຈະມີ ພສພ ກໍລ້າງ ມີ ພສພ ແລ້ວກໍລ້າງ ລ້າງບໍ່ຫອມ ລ້າງບໍ່ຄັກ ບໍ່ເອົາເງິນເນີ ລ້າງແລ້ວກໍກິນ. ເຊັດນີ້ຄືທີ່ສຸດພີ່ນ້ອງ ໂຄດຈຶ້ງເລີຍເດີ. ກິນຫຼາຍແບບນີ້ ຕ້ອງຕົ້ມດ້ວຍຊາຕົ້ມມາດາມກ້ອຍເດີ. ສຳລັບຜູ້ໃດແດ່ ໜຶ່ງເລີຍເດີພີ່ນ້ອງເດີ ຖ່າຍຍາກ ກິນຫຼາຍ ບໍ່ອຶ ບໍ່ອອກ ບໍ່ໂລ່ງ ແລະທີ່ສຳຄັນເປັນລິດສີດວງ. ຊາຕົ້ມມາດາມກ້ອຍຄືເອົາຢູ່ ທາດໜັກສ່ຳໃດເອົາຢູ່ ອອກໝົດ ອອກກ້ຽງໂລ່ງ ທົ່ງນີ້ເລີຍຈ້ະ. ໂອ້ ໄດ້ເວລາກິນແລ້ວທຸກຄົນ. ດູດຄັກດູດແນ່ ແຊບ. ແຊບ.